ສະບາຍດີທຸກຄົນ, ມື້ນີ້ກໍມາພໍ້ກັບນ້ອງອອງຄືເກົ່າເນາະ, ມາຮອດວຽງຈັນແລ້ວເດີ. ປາດ ກັບມາໃນພີ່ນ້ອງ ສວນເຮືອນຄົວຂອງພໍ່ບອຍກັບອ້າຍຈິສັນນີ້ໂຄດງາມເລີຍເນາະ. ເບິ່ງແມ່ ຜັກຫອມປ້ອມຫັ້ນນາ ຂຽວງາມແຮງເນາະ, ຜັກຫອມປ້ອມ ຜັກສະຫຼັດ ໂອ້ ເປັນທີ່ແບບວ່າງາມ ແລ້ວກະຂຽວແຮງຢູ່ໜ້າບ້ານຫັ້ນນະເນາະ. ແບບມາເບິ່ງແລ້ວກະ ຈາກທີ່ແບບວ່າຫາຍໄປປະມານ 20 ມື້ນີ້ແຫຼະເນາະ, ກັບມາວຽງຈັນມາເບິ່ງ ໂອ້ ໃຫຍ່ເບິດແລ້ວ. ອັນນີ້ກະບ່ອນລ້ຽງປາເດີ ແລ້ວກະນີ້ໜ້າບ້ານກະຄືພີ່ນ້ອງຊິເຮັດນ້ຳຕົກຕາດຢູ່ໜ້າບ້ານຫັ້ນແຫຼະ. ໂອ້ ງາມແຮງເນາະ, ເອີ້ນຖືກຢູ່ບໍ່ລະ ນ້ຳຕົກຕາດ. ກະປະມານນີ້ແຫຼະເນາະ, ນ້ອງອອງກະບໍ່ຮູ້ ຂະໜາດບໍ່ທັນໄດ້ແລ້ວ ຍັງໜ້າຢູ່ແລ້ວພີ່ນ້ອງ, ໜ້າເບິ່ງແລ້ວເນາະ. ເບິ່ງແມ່ ຕົ້ນໄມ້ກະມີຫຼາຍຊະນິດເລີຍເນາະ, ບໍ່ວ່າແຕ່ຕົ້ນຜັກສະມົງສະມິກບໍ່ເນາະ, ແລ້ວກະຈັກຕົ້ນອີ່ຫຍັງ ນ້ອງອອງກະອະທິບາຍບໍ່ຖືກເນາະ. ດອກໄມ້ນີ້ນະງາມແຮງພີ່ນ້ອງ, ເປັນສີມ່ວງ ແລ້ວກະສີອິດຫັ້ນນະເນາະ. ເບິ່ງແມ່ ນີ້ນະງາມແຮງຂະໜາດ, ເຫັນແລ້ວກະແບບມີຄວາມສຸກນະເນາະ, ທີ່ແບບຕົວເອງມັກດອກມົງດອກໄມ້ຫັ້ນນະ. ອີ່ຫຍັງອັນນີ້ກະ ມັນແບບມັນຢູ່ໃນນ້ຳຫັ້ນນະເນາະ, ບອກເລີຍວ່າປາກູດບໍ່ ອີ່ຫຍັງບໍ່ຮູ້ເນາະ. ເອົ້າ ວ່າໄປ, ແຕ່ວ່າຮູ້ສຶກວ່າມັນງາມແຮງ, ມັນມີແບບທຳມະຊາດນະພີ່ນ້ອງ. ນີ້ດອກໄມ້ຕົວນີ້ເອງ ແບບມີຄວາມສຸກສຸດ ເຫັນດອກມົງດອກໄມ້ເນາະ. ຜູ້ໃດຮັບຊົມຢູ່ບ້ານໃດເມືອງໃດ ເມັ້ນມາບອກແດ່ເດີວ່າງາມບໍ່. ຫຼັງນີ້ເປັນຫຼັງທີສອງເນາະ, ຈະເປັນຫ້ອງການເດີ ບ່ອນເຮັດວຽກ. ກ່ອນໄປກໍສະໜັບສະໜູນແດ່ ສະບູບອກຕໍ່ລຸ້ນເອົາເງິນເອົາຄຳນີ້ນະ, ລົດຈັກ iPhone 17 Pro Max. ຜູ້ໃດສົນໃຈພິມຄຳວ່າສົນໃຈມາເດີ.